ຟັງໂທລະພາບ ຂ້ອຍຟັງວິທະຍຸເນາະ ຟັງ FM ນີ້ FM ມັນ ອຸຕຸນິຍົມມັນ ເຂົາເວົ້າວ່ານ້ຳຊິຖ້ວມ ມັນນະ ເຂື່ອນແຕກ ໃຫ້ມັນເວົ້າໄດ້ ອຸຕຸນິຍົມ ພໍເວົ້າ ພໍຟັງເດ້ ມັນວ່າເຂື່ອນຊິແຕກ ໃຫ້ປະຊາຊົນນີ້ກຽມ ກຽມມັນນະ ເອົາເຄື່ອງເອົາສັງຂຶ້ນເທິງ ຂຶ້ນເທິງໝົດ. ນ້ຳນີ້ມັນມາແຕ່ພຸ້ນ ມາແຕ່ບ້ານໃໝ່ພຸ້ນ ມັນມາແຮງນ້ຳ ມາແຮງ. ພໍນີ້ນະ ຢູ່ນີ້ນີ້ ຕອນ 12 ໂມງກາງຄືນເນາະ ມັນນ້ຳມານີ້. ພໍ່ໄປລີ້ຢູ່ໃສ? ພໍປົບພຸ້ນແຫຼະ ແລ່ນໄປທາງນຳທ່າຂະໜູນນີ້ແຫຼະ ເຂົາມັນມາເປັນຫົວເປັນຫົວມາປົບເນາະ. ຄວາຍພໍ່ຫັ້ນກະເສຍ ອັນ ຄວາຍ 15 ໂຕ ບໍ່ເຫັນ ແລ້ວງົວນີ້ 40 ໂຕ ໝົດ ບໍ່ເຫັນ ຫາວານນີ້ບໍ່ມີພໍໂຕ ບໍ່ເຫັນພໍໂຕ ຈັກໄປທາງໃດມາທາງໃດບໍ່ເຫັນແຫຼະ ໄຫຼນ້ຳໄປເລີຍ. ພໍອະນຸຍາດນຳເພິ່ນນີ້ ຂໍຢູ່ນີ້ກ່ອນ ເພາະມັນເບິ່ງໄມ້ນີ້ ອໍ ຮັກສາໄມ້ບໍລິສັດນະລູກ ບໍລິສັດອັນນັ້ນ ເອົາພໍ່ມາເບິ່ງໄມ້ເດ້ ສອງຄົນ ມັນນ້ຳບົກແລ້ວ ຂໍອະນຸຍາດນຳເພິ່ນ. ຄືວ່ານີ້ແຫຼະລູກເອີຍ ຕ້ອງການເຄື່ອງຂອງສິ່ງທີ່ມັນເສຍຫາຍຫັ້ນແຫຼະ ເຂົ້ານ້ຳຕຳປານີ້ແຫຼະ ມັນບໍ່ມີນີ້ເດ້ ເຮັດຈັ່ງໃດ ເລົ້າເຂົ້າພໍ່ກໍລົ້ມໝົດ ລົງນ້ຳໝົດ ເລົ້າເຂົ້າ. ແຕ່ວ່າກໍອີງໃສ່ພັກໃສ່ລັດຫັ້ນແຫຼະ ເປັນຜູ້ຊ່ວຍຜູ້ເບິ່ງຜູ້ແຍງຫັ້ນນະ. ພໍຢູ່ຈັ່ງຊີ້ເພິ່ນກໍມາສົ່ງອາຫານສົ່ງຫຍັງຢູ່ບໍ່? ເອີ ມາກໍສົ່ງ ວານນີ້ເຂົາເອົາມາສົ່ງວານນີ້ເທື່ອໜຶ່ງ ມື້ເຊົ້ານີ້ກໍສົ່ງ.